ສະບາຍດີທ່ານຜູ້ຊົມ, ທ່ານຜູ້ຟັງ, ມາພົບກັນອີກແລ້ວກັບຮຽນພາສາອັງກິດແບບງ່າຍໆຕາມສະໄຕ San English Channel. ເຊິ່ງບົດຮຽນມື້ນີ້ຂ້າພະເຈົ້າຈະມາສອນກໍຄື Grammar ແປວ່າໄວຍາກອນ. ເຊິ່ງບົດຮຽນມື້ນີ້ກໍຄື will ກັບ shall ແປວ່າຈະ, ຈະໃຊ້. ແຕກຕ່າງກັນແນວໃດ ພ້ອມກັບຕົວຢ່າງການນຳໃຊ້ ວ່າມັນໃຊ້ຄືກັນ ຫຼື ແຕກຕ່າງກັນແບບໃດ ເຮົາມາເບິ່ງນຳກັນເລີຍ. ສຳລັບຄວາມໝາຍ ຄວາມສຳຄັນກໍຄື will ແລະ shall ແປວ່າຈະ, ຈະໃຊ້ ບົ່ງບອກເຖິງປະໂຫຍກໃນອະນາຄົດທີ່ຍັງບໍ່ເກີດຂຶ້ນ. ສຳລັບ will ແມ່ນຈະມັກໃຊ້ກັບຄຳແທນນາມກໍຄື he, she ແລ້ວກະ you, they. ສ່ວນ shall ແມ່ນຈະໃຊ້ສຳລັບ I ຫຼື we. ປົກກະຕິແລ້ວ will ມັກຈະໃຊ້ກັບ he, she ຫຼື you, they. ສ່ວນ shall ມັກຈະໃຊ້ກັບ I, we. ແຕ່ປັດຈຸບັນນີ້ສ່ວນຫຼາຍກໍຈະນິຍົມໃຊ້ will ໄປເລີຍ ຖ້າວ່າປະໂຫຍກໃດບໍ່ມີຄວາມໝັ້ນໃຈ ຫຼືວ່າຍັງບໍ່ແນ່ນອນ ແນະນຳໃຫ້ໃຊ້ will ໄປເລີຍ. ຕໍ່ໄປເຮົາມາເຂົ້າເບິ່ງຕົວຢ່າງການສ້າງປະໂຫຍກ will. He will go to school next week. ແປວ່າລາວຊິໄປໂຮງຮຽນອາທິດໜ້າ. ມາເບິ່ງ shall ເນາະ. We shall go to market tomorrow. ພວກເຮົາຈະໄປຕະຫຼາດມື້ອື່ນ. ສຳລັບການສັງເກດການນຳໃຊ້ will ຈະມີສາມຫຼັກການສຳຄັນດັ່ງຕໍ່ໄປນີ້ ກໍຄື ໜຶ່ງ will ຈະໃຊ້ເມື່ອມີການຕັດສິນໃຈເຮັດສິ່ງໃດສິ່ງໜຶ່ງໃນຂະນະທີ່ເຮົາເວົ້າ. ເບິ່ງຕົວຢ່າງ I like this shirt. I think I will buy it. ແປວ່າ ຂ້ອຍມັກເສື້ອໂຕນີ້ ຂ້ອຍຈະຊື້ມັນ. ປະໂຫຍກທີສອງຄື I don't think I will go out tonight. ແປວ່າ ຂ້ອຍບໍ່ໄດ້ຄິດ ຂ້ອຍຈະໄປທ່ຽວຄືນນີ້ເລີຍ. ຂໍ້ສັງເກດຕົວທີສອງສຳລັບການນຳໃຊ້ will ໃຊ້ເພື່ອຍື່ນຂໍ້ສະເໜີ ແລະ ໃຫ້ຄຳໝັ້ນສັນຍາ. ຕົວຢ່າງ I will take care of this case for you. ກໍຄື ຂ້ອຍຈະດູແລກໍລະນີນີ້ໃຫ້ເຈົ້າ ຫຼືວ່າ ຂ້ອຍຈະດູແລເຄສນີ້ໃຫ້ເຈົ້າເອງ. I will not forget your birthday. ກໍຄື ຂ້ອຍຈະບໍ່ມີວັນລືມວັນເກີດຂອງເຈົ້າອີກ. ຂໍ້ສັງເກດຕົວທີສາມສຳລັບການນຳໃຊ້ will ກໍຄື ເຮົາມັກຈະໃຊ້ will ຕໍ່ໜ້າຄຳຕໍ່ໄປນີ້ກໍຄືຄຳວ່າ probably, sure, think, wonder. ເຮົາມາເບິ່ງຕົວຢ່າງເລີຍ. ເຮົາມາເບິ່ງຕົວຢ່າງຕົວທຳອິດກໍຄື I will probably be home late tonight. ກໍຄື ຂ້ອຍອາດຈະຢູ່ເຮືອນເດິກຄືນນີ້. ສອງ I'm sure you will pass the test. ຂ້ອຍແນ່ໃຈວ່າ ຫຼືວ່າຂ້ອຍໝັ້ນໃຈວ່າເຈົ້າຈະຜ່ານການສອບເສັງ. I wonder what will happen. ຂ້ອຍແປກໃຈວ່າເປັນຫຍັງມັນຈຶ່ງເກີດຂຶ້ນ. ຕໍ່ໄປກໍຄືຂໍ້ສັງເກດການນຳໃຊ້ shall ຈະໃຊ້ເພື່ອຂໍຄວາມຄິດເຫັນຈາກຄົນອື່ນ ຫຼືວ່າສະເໜີຂໍຄຳແນະນຳຈາກຄົນອື່ນ. ເຮົາມາເບິ່ງຕົວຢ່າງນຳກັນ. ຕົວຢ່າງຕົວທຳອິດ Shall I open the window? ແປວ່າ ຈະເປີດປະຕູໃຫ້ຂ້ອຍບໍ່? Where shall we have lunch? ແປວ່າ ພວກເຮົາຈະກິນເຂົ້າທ່ຽງບໍ່? Shall we go now? ພວກເຮົາຈະໄປດຽວນີ້ບໍ່? ກໍຈົບລົງໄປແລ້ວສຳລັບບົດຮຽນໃນມື້ນີ້. ມີຫຍັງຢາກຕຳໜິຕິຊົມ ຫຼືຢາກໃຫ້ສອນບົດຮຽນແບບໃດ ກໍສາມາດຄອມເມັນໃຕ້ລຸ່ມວິດີໂອນີ້ໄດ້. ສຸດທ້າຍນີ້ກໍຝາກກົດໄລ, ກົດແຊ, ກົດຕິດຕາມ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໆໄປ. ຂອບໃຈ.